ລົດເປັນຫຍັງເຊວ? ເປັນຍານພາຫະນະ. ເຮີ້ຍ ໄຂ່ແຕກ. ຮະ? ເຮີ້ຍ ໄຂ່ແຕກ. ຮະ? ໄຂ່ມັນແຕກ. ບໍ່ນະ ໄຂ່ໄກ່. ຈັ່ງໃດດີວະເຮົາ? ເອົາ ຄືທິວບໍ່? ໄປຫາສ່ຽວບໍ່ວະ? ສ່ຽວຈັ່ງໃດ? ສ່ຽວຫຍັງເດ້? ແມ່ນບໍ່? ເອີ ຈັກເຮືອນບໍ່? ຮູ້ຈັກ ຮູ້ຈັກ. ໄປຕິຊັ້ນ ໄປ ໄປ ໄປ. ໂອ້ຍ ໃສ່ມັນ ກິນເຂົ້າຈີ່ລາວເດີ. ໂອ້ ເຮີ້ຍ ສະບາຍດີສ່ຽວ. ໂອ້ ສະບາຍດີ ສະບາຍດີ ສະບາຍດີສ່ຽວ. ໂອ້ ເດັກໃໝ່ ເດັກໃໝ່ ໄປ. ຈັ່ງໃດສ່ຽວ ແຜນການ ຈັ່ງໃດສ່ຽວ ມື້ນີ້ຊິໄປໃສວະ? ຈັກແຫຼະ. ເຮີ້ຍ ກູຄິດອອກແລ້ວວະ ໄປລັກໄຂ່ ໄປລັກຫາໄຂ່ໄກ່ກັນ ໄປຕິ. ຊິດີບໍ່ວະ? ໂອ້ ດີນະ. ເຮົາບໍ່ເຄີຍນະເວີຍ ບໍ່ແມ່ນມືອາຊີບນະ. ຈັ່ງໃດກໍເອົາເວີຍ. ໄປ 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 ໄປ. ໂອ້ ກົກມ່ວງຫຼາຍເນາະ ແຖວເຮືອນສ່ຽວ. ໂອ້ ທຳມະດາ. ເດີ ເອົາໄຂ່ໄກ່ໃຫ້ອອກເນາະ. ໂອ້ ມີໃນນີ້ເອງ. ໂອ້ຍ ປານໃດເດ້ ໄຂ່ໄກ່ກໍຊິເບາະນີ້ນະ. ເບາະແລ້ວກໍແຍ່ໄວ້ແດ່ເດີລູກ ພໍ່ຢາກກິນແຮງແລ້ວນີ້ນະ. ຈັກໂມງຈັກຍາມບັດນີ້? ຮະ ໂອ້ຍ ເບິ່ງ ຄືຊິເດັກຫິວເຂົ້າແຮງແທ້ວະ. ເອີ ມາກິນເຂົ້າກິນນ້ຳກັນເດີ ຈັກໜ້ອຍມາເບິ່ງໃໝ່. ຫິວເຂົ້າແລ້ວເດ້ ເບິ່ງ ຫາຂອງກິນ ຊິມີຢູ່ບໍ່ ເຮືອນນີ້ນະ? ໂອ້ຍ ຮ້ອນ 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 ຮ້ອນ. ລຸຍ ລຸຍ ລຸຍ. ເຈັບປາກມັນຍັງບໍ່ຂຶ້ນ. ມີໄຂ່ບໍ່ໄດ້ບໍ່? ຈັ່ງໃດວະ? ມັນກໍສັ່ນຢູ່ນະ. ເຮີ້ຍ ມັນກໍເປີດຊິ. ໂອ້ ໂອ້ ເຮີ້ຍ ສຽງດັງເລີຍ. ເຮີ້ຍ ເຮີ້ຍ ເຢັນ ອາຫານແຊບ ອາຫານແຊບ. ເຮີ້ຍ ເຮີ້ຍ ເອົາໂຕດີໆ ສ່ຽວ ບໍ່ ໂຕເນົ່າເອີຍ ໂຕດີເດ້ ໂຕດີໆ ເດ້. ມັນຢູ່ບໍ່ ໄຂ່ໄກ່ໄຂ່ຫຍັງນີ້ ນຳຫາມັນມາ ໄອ້ແມ່ມັນເດ້ ມີຢູ່ບໍ່? ເອົ້າ ແຕ່ແມ່ນີ້ແຫຼະໄຂ່ໄກ່ເພິ່ນ ຜູ້ໃດໄດ້ລັກວັນນີ້? ໂອ້ຍ ຕາຍ ຫາວ່າລ້ຽງຢາກກິນແຮງ ມີຜູ້ເຂົາລັກອີກແລ້ວ. ໂອ້ຍ ບັດນີ້ໄປບອກສ່ຽວກ່ອນ ແລ້ວວ່າລັກບັດນີ້ ໂອ້. ໂອ້ຍ ລົດອັນນີ້ ສະຕາດກໍຍາກ ຕິດກໍຍາກ ເອົາໄປຈຳຢູ່ຮ້ານຫວຽດຊະບໍ່? ມີໂທລະສັບກໍສອງໜ່ວຍ ຂາຍບໍ່ວະອັນໜຶ່ງ? ຢູ່ດົນແລ້ວເດ້ນີ້ ຄິດຮອດສ່ຽວເວີຍ ໄປຍ່າງໄປຫາສ່ຽວກ່ອນ. ລົດເປັນຫຍັງສ່ຽວ? ເປັນຍານພາຫະນະ. What? What the fuck? ບໍ່ແມ່ນ ກູຖາມວ່າລົດມຶງຫັ້ນເພບ່ອນໃດ? ຈັກແຫຼະ ຂ້ອຍບໍ່ໄດ້ເປັນຊ່າງ. ໂອ້ຍ ກະໂອ້ຍແຫຼະ ລາວບໍ່ເຮົາ. ຕັ້ງແຕ່ຂ້ອຍຂີ່ລົດອັນນີ້ມາ ບໍ່ໄດ້ໃສ່ນ້ຳມັນເອງໃດ໋. ຜູ້ໃດໃສ່? ແມ່ມຶງບໍ? ບໍ່ແຫຼະ. ໃຜ? ເດັກປ້ຳ. ມຶງຊິໄປໃສ? ໄປຫາຜູ້ສາວ. ຜູ້ສາວອັນນີ້ ຄື ບ່າວ ບ່າວ ພີເລີຊ່ວຍແດ່ ເປັນ ຊ່ວຍແດ່ບ່າວ. ເປັນພີເລີ? ມີຄົນມາລັກໄຂ່ຂ້ອຍ. ໄຂ່ເຈົ້າກໍຢູ່ນຳເຈົ້າແຕ່ວ່າ. ໂອ້ຍ ບໍ່ແມ່ນ ໄຂ່ໄກ່ຂ້ອຍ. ໃຜມາລັກ? ຈັກເດ້ ຈັກໂຈນບໍ່ ແຕ່ໃສລັກໄຂ່ໄກ່ຂ້ອຍ. ໂອ້ ໄປຕິ ໄປຕິ ໄປ ໄປ ໄປຫາມັນເວີຍ. ໄປ ໄປ ມາ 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 ຊິຕາມທີ່ເຮືອນຂ້ອຍນີ້. ໂອ້ ໄປ. ເຮີ້ຍ ໄຂ່ແຕກ. ຮະ? ໄຂ່ແຕກ. ຮະ? ໄຂ່ມຶງແຕກ. ບໍ່ນະ ໄຂ່ໄກ່. ໂອ້ຍ ລຸກ ລຸກ ເຮີ້ຍ ຂອງມັນເຫັນບໍ່ຈັກ. ໄປ ໄປ ນີ້ ນີ້ ມຶງປະເທົ່າໃດໄຂ່ເຈົ້າ? ນາຍກິນເຫຼົ້າຫັ້ນແຫຼະນີ້ນະ. ໂອ້ ໄປ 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 ໄປເບິ່ງ ຫາເບາະແສນັ້ນນະ. ໄປວ່າກ້າລັກຢູ່ ຈັກແລ້ວກໍບໍ່ຮູ້ເດ້. ກຳລັງເບິ່ງຂຶ້ນໄປກິນເຂົ້າກໍລົງມາຫາກໍບໍ່ເຫັນລະ. ນີ້ຕົວເນາະ ນີ້ ທຳມະດາ ພາຂຶ້ນລາວນີ້ບໍ? ລາວ ໂອ້ ເຮີ້ຍ ຫາເບາະແສເບິ່ງ ຫາ ມີຮອຍຕີນເວີຍ ຕ້ອງມີບ່ອນໃດບ່ອນໜຶ່ງ ມີນະ ນີ້ເດ້ ຮອຍຕີນໄປເວີຍ ໄປ ໄປ ໄປນຳ ໄປ ໄປ ໄປນຳ ໄປນຳ ສົງໄສມັນໄປທາງນີ້ແຫຼະ ມັນອອກທົ່ງນາບໍ່ຈັກເທື່ອ. ນີ້ເດ້ ຮອຍຕີນ ໄປ ໄປນຳ ໄປນຳ ເຮີ້ຍ ຮອຍຕີນມັນຄືຫຼາຍແທ້ວະສ່ຽວ ບໍ່ແມ່ນ ເຮີ້ຍ ຄືສາມໂຕນີ້ ໂອ້ຍ ຄົນ ສາມຄົນ ສາມຄົນ. ເອີ ໄປ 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 ເດ້ ຄົນ ຄົນຕຶກເບັດຢູ່ ໄປ ໄປ ລອງຖາມ ຖາມມັນເຫັນ ໄປ ລອງຖາມເດີ. ເຫັນບໍ່ ຄົນໂຈນມາທາງ ເຫັນບໍ່? ເຫັນສາມຄົນຢູ່ ແຕ່ບໍ່ເຄີຍເຫັນໜ້າ. ເອົ້າ ແຕ່ເຫັນມັນໄປທາງໃດ? ໄປທາງພຸ້ນ ທາງພຸ້ນບໍ່? ເອີ ເອີ ຂອບໃຈ ຂອບໃຈ ໄປ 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 ບໍ່ເປັນຫຍັງ. ໂອ້ຍ ເມືອດີກວ່າ ໄປ ໄປ ໄປຫານາຍບ້ານ. ເຈົ້າຜູ້ນັ້ນຄືຊິຈື່ຢູ່ດອກ. ຈື່ຢູ່ ເອີ ດີ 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 ໄປ ໄປຫາ ມັນຄືຊິຢູ່ເຮືອນຢູ່ດອກ ອອກພໍ່ບ້ານ. ຈະໄດ້ສ່ຽວມາ ຈະໄດ້. ເອີ ກໍສ່ຽວແຫຼະ ເອີ ມາຫຼິ້ນມາຫາ ມາຫຼິ້ນມາຫານີ້ບໍ່? ເອີ ແມ່ນແຫຼະ. ໂອ້ ເສຍດາຍກໍຖ້າບໍ່ມີຂອງຝາກຂອງຕ້ອນໃຫ້ມຶງເວີຍ. ເອີ ບໍ່ມີຫຍັງດອກສ່ຽວ. ໂອ້ ເປັນສ່ຽວກັນດົນແລ້ວ ກໍບໍ່ໄດ້ເຫັນໜ້າກັນເດີ. ເອີ ມື້ໜ້າ ໂອ້ ຊິໄປຫຼິ້ນນຳເຈົ້າຢູ່ດອກ ກໍມີລົດມີລາ ມີເວລາ ເວລານະ ຊິໄປ. ເອີ ເດ້ ນາຍບ້ານເດ້ ໄປ ໄປ ໄປຖາມເພິ່ນ. ເອີ ຢູ່ ເອີ ໃຄແນ່ເວີຍ ນາຍບ້ານຢູ່. ໂອ້ ຈັ່ງໃດ? ສະບາຍດີ ນາຍ ບ້ານ. ສະບາຍດີ ສະບາຍດີ ນາຍບ້ານ. ມີຫຍັງ? ເຮົາຊິໄປຫານາຍບ້ານນີ້ແຫຼະ. ມີເລື່ອງເດືອດຮ້ອນຫຍັງຫວາ? ມາ ນັ່ງກັນກ່ອນ ເອົາ. ມີອັນນັ້ນ ຈາກລະໄຂ່ໄກ່ເຂົາຢູ່ເຮືອນ ເຂົາລັກ ຈັກຜູ້ໃດລັກ ດຽວວ່າມາຫາປຶກສານາຍບ້ານ. ຫຼາຍບໍ່ໄຂ່ໄກ່ເຈົ້າ? ກໍຫຼາຍແຫຼະ ລ້ຽງເປັນຄອກຫັ້ນນະ. ລະມີພະຍອກພະຍາດບໍ່ ໃຜເຫັນໂຈນນັ້ນນີ້? ນີ້ ນີ້ລະ ທ່ານນີ້ເຫັນບໍ່ຢາ? ເອີ ຈັກຄົນ ຈັກຄົນເຫັນ? ເຫັນສາມຄົນ. ເຫັນແຖວໃດ? ແຖວທົ່ງນາ. ທົ່ງນາບໍ່? ໄປຕຶກເບັດ ໃສ່ເບັດທົ່ງນາເດ້. ເບິ່ງ ຄັນໂຈນແຖວບ້ານເຮົານີ້ ມີບັກສາມໂຕແລ້ວນະ ບັກຄົນໜ້າແກ້ງນັ້ນ ບັກອັນນັ້ນຂີ້ດື້ເດີ ບັກນັ້ນເດີ. ຢຸດ ໄດ້ ໄດ້ ຂອງແກ້ ໄດ້. ຕາຍ ຕາຍ ໄປບໍ່ວະ? ໄປໃໝ່. ຫັ້ນໄດ້ບໍ່ນັ້ນ? ໃສ່ ເຮີ້ຍ ບັກສາມຄົນມາດີບໍ່ ຜູ້ເຈົ້າ ມາດີບໍ່? ເຮີ້ຍ ມາດີ ມາດີ ມາດີ. ຫຍັງວະ? ມາ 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 ພີ່ ມາ ພີ່ ມີວຽກນີ້. ຫຍັງວະ? ວ້າວ ໄປ ໄປ. ອຸກໃຈເຮືອນວັນກໍແບບນີ້. ມານັ່ງ ມານັ່ງນີ້ ມານັ່ງນີ້ ມານັ່ງນີ້ເບິ່ງ. ນັ່ງ ນັ່ງ ນັ່ງ. ເອີ ນັ່ງ ນັ່ງນີ້ຕິ. ເອີ ມີຫຍັງວະ? ໄດ້ບໍ່ເຈົ້າ? ມາແຕ່ໃສບໍ່ເຈົ້າ? ໂອ້ຍ ຢາກຫຼິ້ນ ຢາກຫຼິ້ນບໍ່? ສາວ ສາວ. ເອີ ຍິນວ່າສາວນີ້ເຄີຍເຫັນໜ້າພວກເຈົ້າ ເຈົ້າເຄີຍເຫັນໜ້າເພິ່ນບໍ່? ບໍ່ນະ. ໂອ້ ໃຜວະ? ຜູ້ນີ້ແຫຼະ ເກາະຂາຂ້ອຍບາງຢ່າງ ຕອນຂ້ອຍໄປຕຶກເບັດ. ເກາະຢູ່ທົ່ງນາບໍ່? ເອີ ແມ່ນບໍ່? ບໍ່ແມ່ນນະ. ເກາະຢູ່ໃສວະ? ເດ້ ໄຂ່ໝໍນີ້ເສຍ. ໄຂ່ໝໍນີ້ເສຍ. ແມ່ນບໍ່? ຜູ້ເຈົ້າບໍ່ຈັກນີ້ ແຖວບ້ານນີ້ໃຜໄດ້ເສື້ອທີ່ລັກຜູ້ເຈົ້າເດ້. ສາມຄົນນີ້ແຫຼະ ຄົນໆຢູ່. ບອກໄດ້ ບອກດີນະ. ຈະໄດ້ ຢ່າຮັບບໍ່? ແມ່ນບໍ່? ຄັນບໍ່ຮັບນີ້ກໍ ກະນັ້ນຄວາມຜິດຫຼາຍເດ້. ໄດ້ມີພະຍານເດ້. ພະຍານ ພະຍານກໍມີ. ຈື່ໜ້າເຈົ້າ. ບໍ່ຕ້ອງໂທດກັນນະ ໄປນຳພາ ໄປຫົວໜ້າ ໄປຫົວໜ້າເດ້. ນີ້ ນີ້ ມຶງບໍ່ນີ້ສ່ວນ ເຈົ້າບໍ່ຫົວໜ້າ ນີ້ແຫຼະຕົວເຮັດ. ໂອ້ ປ່ຽນໃໝ່ເນາະ ນີ້ ແຕ່ກ່ອນນີ້ຫົວໜ້າ ນີ້ຫົວໜ້າເອງ. ນີ້ແຫຼະ ຖືໄຂ່ໄກ່. ໂອ້ ໂອ້ ຈະໄດ້ເຈົ້າ. ແມ່ນແຫຼະ. ຍອມຮັບຜິດບໍ່ ຫຼືບໍ່ນີ້? ຍອມບໍ່ນີ້? ບໍ່ ຖ່າຍຮູບກ່ອນ ຖ່າຍຮູບ ຖ່າຍຮູບເດີນະ. ບໍ່ຍອມນະ ຂ້ອຍບໍ່ໄດ້ລັກ. ຈື່ໜ້າແມ່ນ. ຈະໄດ້ ພະຍານກໍມີ ພະຍານກໍເຫັນແລ້ວເຈົ້າລັກ. ນີ້ສາມຄົນນີ້ ນີ້ສາມຄົນ ຍ່າງໄປຫາເພິ່ນວ່າເຫັນ ເພິ່ນໄປພໍ້ອັນນັ້ນ ຊາວບ້ານຕຶກເບັດນີ້. ຍອມຮັບບໍ່? ບໍ່ຮັບນີ້ໂທດຫຼາຍເດ້. ຍອມບໍ່? ຍອມແລ້ວ ຍອມແລ້ວ. ແມ່ນບໍ່ຜູ້ເຈົ້າ? ແມ່ນແລ້ວ. ແມ່ນແລ້ວ. ໂອ້ຍ ເຮັດຜິດຊິບໍ່ໄດ້ເດ້ ອ້າຍນ້ອງເອີຍ. ບໍ່ຊິເຊົາແລ້ວ. ມື້ໜ້າກໍຢ່າເຮັດຊິຫຍັງໄດ້ມື້ໜ້າ. ໃສ່ລະໄຂ່ໄກ່ຫັ້ນນະ. ໃສ່ໄຂ່ໄກ່ຈະໄປລັກໃຫ້ໄປໃສແຫຼະ? ໄດ້ຢູ່ບໍ່? ແຕກເບິດ. ແຕກເບິດອີກ. ບໍ່ແມ່ນກິນບໍ່? ບໍ່ນະ ກິນນະ ລົມຢາ ພວກເຈົ້າ ພວກຂີ້ເຫຼົ້າອີ່ຫຍັງກໍມັກເທົ່ານັ້ນແຫຼະ ກະຊິຂອງພວກເຈົ້ານີ້. ຍອມຮັບບໍ່? ຍອມເດ້ ເຮັດແນວບໍ່ເຮັດ ມື້ໜ້າເຊັດເດີ ຊິເຊົາແລ້ວນີ້. ຈະໄດ້ພໍ່ບ້ານຊິດຳເນີນການແນວໃດ? ເອົາ ຫາກໍເຄີຍເຫັນ ຫາກໍຍິນຂ່າວວ່າລັກກະຊິເທື່ອໜຶ່ງນີ້ ຈະໃຫ້ໂອກາດເພິ່ນກ່ອນຈັກບາດ. ເອົາ ບາດເຈົ້າຂອງໄຂ່ເດ້ ຈະໄດ້ ຈະໄດ້ຂອງໄຂ່ ຕັດສິນໃຈເບິ່ງ ຊິເອົາເພື່ອຈະໄດ້ ຈະເອົາໄຂ່ຄືນບໍ່ ຫຼືຈັ່ງໃດ? ຊິບໍ່ຍອມແລ້ວ ບໍ່ຍອມປານໃດແລ້ວນີ້ນະ ຢາກໃຫ້ທົດແທນແຫຼະ. ມີປັນຍາບໍ່ລະ? ຊິວ່າເທົ່າໃດລະ? ພໍໄດ້ໄຂ່ໄກ່ຫັ້ນກໍຍອມຢູ່ດອກ ຊິລ້ຽງຕໍ່ນີ້ ໄດ້ຊື້ໄຂ່ອອກໄຂ່ໄກ່. ໄປເອົາຢູ່ຫັ້ນເລີຍ ມີຢູ່ເຮືອນຂ້ອຍ. ຊັ້ນກໍໄດ້ນ້ອງເອີຍ ຄັນວ່າເປັນແນວນັ້ນລະບໍ່ເປັນຫຍັງ ຄືເຈົ້າສາມສີ່ຄົນຫັ້ນ ນັ້ນເດີ ບັດໜ້າບໍ່ເປັນແນວນີ້ເດ້ ປ່ຽນແປງແລ້ວນິໄສນີ້ ຂີ້ລັກມັກຈົກແລ້ວນະ. ມື້ແລງເອົາມາໃຫ້ບໍ່ໄດ້ ມື້ແລງນີ້ ມື້ແລງນີ້ມາໃຫ້ ໄດ້ ໄດ້ ໄດ້. ສັນຫາໄກ່ກັນເລີຍໄດ້ເນາະ ຂອງໄຂ່ມັນຊິບໍ່ສ່ຳໄຂ່ເພິ່ນນີ້. ຍອມແລ້ວ ຍອມແລ້ວ ໄດ້ ໄດ້ ໄດ້. ດີ ດີ. ຈົບ. ເກັບເມືອເຮົາ ໄປ ໄປ ເກັບເມືອເຮົາ ໄປ. ເຮັດເດີ ເຮັດເດີ ໜ້າບໍ່ເຮັດເດີ ໄດ້ ໄດ້ ເຫັນກະເອົາຜິດໄດ້. ໄດ້ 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 ໄດ້. ຈະໄດ້ເຮົາວະ ລັກອີກບໍ່ວະ? ລັກນະ ເທື່ອໜ້າ ລັກຄືເກົ່າເວີຍ ຄືເກົ່າ. ໂອ້ຍ ນິໄສເຮົາປ່ຽນໄປດອກ ບໍ່ເຂົ້າໃຈມັນ ລັກ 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 ໄປດອກມັນຊິ ໂອ້ຍ ເສຍເຮົາ. ເນາະ ຕອນນັ້ນເນາະ ແອບນິໄສບໍ່ດີເວີຍ ໄປລັກໄຂ່. ເບິ່ງໃຫ້ເດີຄະນະບ້ານເດີ ມື້ໜ້າມື້ໃນນີ້ເບິ່ງດີໆເດ້. ນັ້ນແຫຼະ ຂໍນາຍບ້ານຈັກໜ້ອຍ ແລ້ວກໍແຄ່ນຳເດັກນ້ອຍເດັກແນະນີ້ ມື້ໜ້າບໍ່ໃຫ້ມີເດ້ແນວນີ້. ມື້ໜ້າຊິປັບປຸງໃໝ່. ນີ້ແຫຼະ ຜູ້ປົກຄອງເພິ່ນ ບ້ານເມືອງເຮົາມັນບໍ່ສະຫງົບສຸກ. ຖ້າມີມື້ໜ້າຈັບເລີຍ. ໂອ້ຍ ມື້ໜ້າຈັບແທ້ແຫຼະ ກົດໝາຍກໍວາງໄວ້ແລ້ວ ພໍແຮງເລີຍ. ເອົາຊອງນີ້ແມ່ນແຫຼະ ຈັບເຂົ້າຄຸກເຂົ້າແທ້ງ່າຍແລ້ວນະ ຈັບຖິ້ມໂລດແລ້ວນີ້. ແນວນີ້ແຫຼະ ຊັ້ນແຫຼະກົດໝາຍເຮົາ. ຈັ່ງໃດກໍໄດ້ເມືອກ່ອນນະ ຂອບໃຈ ຂອບໃຈ ຂອບໃຈ. ສະຫວັດດີ ສະຫວັດດີ ສະຫວັດດີ. ນອນ ເພາະວ່າ ມື້ໜ້າມີເລື່ອງຊິມາຫາຕໍ່. ມີຫຍັງກໍມາປຶກສາເດີ. ໂອເຄ ເມືອກ່ອນ ບາຍບາຍ. ສຳບາຍດີທ່ານຜູ້ເບິ່ງທຸກຜູ້ທຸກຄົນ ໃຜມັກຄລິບນີ້ໃຫ້ກົດໄລ ກົດແຊ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງພວກເຮົາໄດ້. ໄປກ່ອນ. You were the shadow to my